ສະບາຍດີບັນດາທ່ານ, ພົບກັບຂ້າພະເຈົ້າ ທ້າວສະຖາວອນ. ຄລິບວິດີໂອນີ້ ຂ້າພະເຈົ້າຈະພາທ່ານມາລົງເລິກກ່ຽວກັບ ເອກະສານແນວທາງ, ແຜນນະໂຍບາຍ ແລະ ແນວຄິດຊີ້ນຳຂອງພັກ. ລາຍລະອຽດຈະເປັນແນວໃດນັ້ນ ພວກເຮົາມາຮັບຟັງໄປພ້ອມກັນ. ເອກະສານແນວທາງ, ແຜນນະໂຍບາຍຂອງພັກແມ່ນບັນດາທິດນຳ, ຄາດໝາຍ, ຍຸດທະສາດ, ຫຼັກການ, ແນວຄິດຊີ້ນຳ, ແບບວິທີນຳພາ, ມູນເຊື້ອຂອງພັກເຮົາ ເພື່ອໃຫ້ທົ່ວພັກ, ທົ່ວສັງຄົມເຄື່ອນໄຫວ ແລະ ຈັດຕັ້ງປະຕິບັດໃນຂອບເຂດໄລຍະເວລາອັນແນ່ນອນ ແນໃສ່ບັນລຸເປົ້າໝາຍ, ຈຸດໝາຍຕາມອຸດົມການຂອງພັກ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນລາວ ໃຫ້ປາກົດຜົນເປັນຈິງ, ເຊິ່ງປະກອບດ້ວຍ ໜຶ່ງ, ກົດລະບຽບຂອງພັກແມ່ນທຳມະນູນ, ເປັນແນວທາງການຈັດຕັ້ງພື້ນຖານຂອງພັກ ແລະ ແມ່ນເອກະສານທີ່ກຳນົດອຸດົມການ, ລະບົບແນວຄິດ, ຈຸດໝາຍແຫ່ງການນຳພາຂອງພັກ, ຫຼັກການກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວຂອງການຈັດຕັ້ງພັກ, ກຳນົດໂຄງປະກອບການຈັດຕັ້ງຂອງພັກ, ພາລະບົດບາດ, ໜ້າທີ່, ສິດ, ຂໍ້ຫ້າມຂອງສະມາຊິກພັກ ແລະ ສາຍໃນການຈັດຕັ້ງຂອງພັກແຕ່ລະຂັ້ນ, ເຊິ່ງຖືກສະເໜີ ແລະ ຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກແຕ່ລະສະໄໝ 5 ປີຕໍ່ຄັ້ງ. ສອງ, ໂຄງການການເມືອງແມ່ນເອກະສານທີ່ມີເນື້ອໃນພື້ນຖານກ່ຽວກັບແນວທາງ, ພາລະໜ້າທີ່ ແລະ ແບບວິທີດຳເນີນການປະຕິວັດທີ່ມີລັກສະນະຍຸດທະສາດຍາວນານ ເພື່ອບັນລຸເປົ້າໝາຍ, ຈຸດໝາຍຂອງພັກ. ສາມ, ລາຍງານການເມືອງແມ່ນເອກະສານທີ່ກຳນົດແນວທາງການເມືອງຂອງພັກ ເພື່ອນຳພາທົ່ວລະບົບການເມືອງ ແລະ ທົ່ວສັງຄົມ ກໍຄືໃນຂອບເຂດນຳພາຂອງການຈັດຕັ້ງພັກ ໃນສະໄໝໜຶ່ງ 5 ປີ, ເຊິ່ງຖືກສະເໜີ ແລະ ຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນ ຫຼື ກອງປະຊຸມໃຫຍ່ສະມາຊິກພັກຂອງພັກແຕ່ລະຂັ້ນ. ສີ່, ຖະແຫຼງການຂອງພັກແມ່ນເອກະສານສະແດງໃຫ້ເຫັນທ່າທີ, ທັດສະນະ, ຈຸດຢືນຂອງພັກກ່ຽວກັບເຫດການ, ວຽກງານໃດໜຶ່ງທີ່ສຳຄັນທັງຢູ່ພາຍໃນ ແລະ ຕ່າງປະເທດ. ຫ້າ, ຄຳຮຽກຮ້ອງຂອງພັກແມ່ນເອກະສານເພື່ອການຮຽກຮ້ອງ ຫຼື ປຸກລະດົມສະມາຊິກພັກ, ປະຊາຊົນ, ຊັ້ນຄົນຕັ້ງໃນທົ່ວສັງຄົມໃຫ້ເຂົ້າຮ່ວມຂະບວນການ, ການປະຕິບັດໜ້າທີ່ໃດໜຶ່ງ ຫຼື ປະຕິບັດທິດທາງດ້ານການເມືອງ, ເສດຖະກິດສັງຄົມ ແລະ ອື່ນ. ຫົກ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກ ແມ່ນເອກະສານທີ່ບົ່ງບອກການຕີລາຄາ, ກວດກາຄືນຄວາມຮັບຜິດຊອບການເມືອງຂອງລວມໝູ່ຄະນະບໍລິຫານງານພັກໃນການນຳພາຊີ້ນຳແຕ່ລະປີ, ກາງສະໄໝ ແລະ ຕະຫຼອດສະໄໝຂອງກອງປະຊຸມໃຫຍ່ຂັ້ນຂອງຕົນ. ສ່ອງແສງການປະຕິບັດຫຼັກການລວມສູນປະຊາທິປະໄຕ, ຫຼັກການຕຳໜິຕິຊົມໃນການນຳພາເປັນໝູ່ຄະນະ ແລະ ສ່ອງແສງຄວາມເປັນເອກະພາບໃນການຊີ້ແນະທິດທາງ, ວິທີການ ແລະ ມາດຕະການແກ້ໄຂບັນຫາຕໍ່ຄະນະບໍລິຫານງານພັກຊຸດໃໝ່. ເຈັດ, ມະຕິກອງປະຊຸມໃຫຍ່ ແມ່ນເອກະສານສັງລວມບັນດາເນື້ອໃນຕົ້ນຕໍທີ່ຖືກພິຈາລະນາ ແລະ ຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກ, ກອງປະຊຸມໃຫຍ່ສະມາຊິກພັກ, ກອງປະຊຸມໃຫຍ່ຄະນະພັກຮາກຖານ, ກອງປະຊຸມໃຫຍ່ໜ່ວຍພັກຮາກຖານ, ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ. ແປດ, ແຜນດຳເນີນງານ ແມ່ນເອກະສານກຳນົດຈຸດປະສົງ, ຄາດໝາຍ ຫຼື ຈຸດໝາຍ, ໂຄງການວຽກງານ, ແບບວິທີການຈັດຕັ້ງປະຕິບັດແກ້ໄຂບັນຫາໃດໜຶ່ງ ຫຼື ການຜັນຂະຫຍາຍແນວທາງ, ແຜນນະໂຍບາຍຂອງພັກ, ຂອງການຈັດຕັ້ງພັກແຕ່ລະຂັ້ນທີ່ຈະຕ້ອງປະຕິບັດໃນໄລຍະໜຶ່ງສະໄໝ 5 ປີ. ເກົ້າ, ມະຕິກອງປະຊຸມ ແມ່ນເອກະສານສັງລວມບັນດາເນື້ອໃນຕົ້ນຕໍຂອງການປຶກສາຫາລື, ຄົ້ນຄວ້າ, ພິຈາລະນາ ແລະ ໃຫ້ທິດຊີ້ນຳ ຫຼື ຕົກລົງບັນຫາໃດໜຶ່ງ ຫຼື ຫຼາຍບັນຫາໃນກອງປະຊຸມຕັ້ງຂອງການຈັດຕັ້ງພັກແຕ່ລະຂັ້ນ ເຊັ່ນ ກອງປະຊຸມຄົບຄະນະບໍລິຫານງານພັກແຕ່ລະຂັ້ນ, ກອງປະຊຸມຄະນະປະຈຳພັກແຕ່ລະຂັ້ນ, ກອງປະຊຸມການນຳຂອງຄະນະພັກແຕ່ລະຂັ້ນ, ຄະນະໜ່ວຍພັກຮາກຖານ. 10, ມະຕິ ແມ່ນເອກະສານທີ່ກຳນົດທິດຊີ້ນຳກ່ຽວກັບບັນຫາຍຸດທະສາດ, ບັນຫາສຳຄັນໃດໜຶ່ງເປັນຫົວຂໍ້ສະເພາະໃນຂົງເຂດວຽກງານທ້ອງຖິ່ນໃດໜຶ່ງ ເຊິ່ງມີການຕີລາຄາສະພາບການ, ກຳນົດທັດສະນະພື້ນຖານ, ທິດນຳ, ທິດທາງ, ຄາດໝາຍ, ວຽກງານຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດ. 11, ມະຕິຕົກລົງ ແມ່ນເອກະສານທີ່ເລຂາຄະນະພັກ ຫຼື ຜູ້ຖືກມອບໝາຍ ເພື່ອຕາງໜ້າໝູ່ຄະນະລົງລາຍເຊັນຮັບຮອງບັນຫາໃດໜຶ່ງຂອງການຈັດຕັ້ງ ແລະ ບຸກຄົນທີ່ກ່ຽວຂ້ອງໃນຂອບເຂດສິດຄຸ້ມຄອງຂອງແຕ່ລະຂັ້ນ. ມະຕິຕົກລົງມີສອງຮູບການຄື ມະຕິຕົກລົງກ່ຽວກັບມາດຖານ, ເງື່ອນໄຂຂອງພະນັກງານນຳພາຄຸ້ມຄອງ ແລະ ພະນັກງານປະເພດຕ່າງໆ, ການແຕ່ງຕັ້ງ, ຍົກຍ້າຍ, ການຍ້ອງຍໍ, ການປິດຕຳແໜ່ງ, ລົງວິໄນ. ມະຕິຕົກລົງກ່ຽວກັບບັນຫາຂອງການຈັດຕັ້ງ ຫຼື ການຕົກລົງບັນຫາໃດໜຶ່ງທີ່ມີລັກສະນະຍຸດທະສາດ ຫຼື ບັນຫາສຳຄັນຂອງພັກ, ຂອງການຈັດຕັ້ງພັກແຕ່ລະຂັ້ນ. 12, ຄຳສັ່ງ ແມ່ນເອກະສານທີ່ມີລັກສະນະສັ່ງການເພື່ອຊີ້ນຳ, ແນະນຳວຽກງານ, ໜ້າທີ່ລະອຽດໃດໜຶ່ງຂອງຄະນະພັກ ຫຼື ການຈັດຕັ້ງພັກຂັ້ນເທິງໃຫ້ຄະນະພັກ, ການຈັດຕັ້ງຂອງພັກຂັ້ນລຸ່ມຈັດຕັ້ງປະຕິບັດໂດຍກົງ ຫຼື ຜັນຂະຫຍາຍອອກເປັນອັນລະອຽດຂອງຕົນ. 13. ຂໍ້ກຳນົດແມ່ນເອກະສານກຳນົດຫຼັກການ, ການຈັດຕັ້ງ, ຄວາມຮັບຜິດຊອບ, ໜ້າທີ່, ຂອບເຂດສິດ, ລະບອບວິທີເຮັດວຽກຂອງຄະນະພັກ, ຂອງການຈັດຕັ້ງພັກແຕ່ລະຂັ້ນ. 14. ລະບຽບການແມ່ນເອກະສານກຳນົດຫຼັກການ, ຂໍ້ຜູກພັນ, ພັນທະ, ໜ້າທີ່, ຂອບເຂດສິດ, ລະບອບ, ລະບຽບການ, ແຜນແບບ, ກົນໄກກ່ຽວກັບການຈັດຕັ້ງ, ການເຄື່ອນໄຫວ ແລະ ວິທີເຮັດວຽກຂອງການຈັດຕັ້ງພັກ. ຂໍຂອບໃຈທີ່ຮັບຟັງ, ຕິດຕາມ EP 2 ໃນຄລິບວິດີໂອໜ້າ. ໃຫ້ກຳລັງໃຈພວກເຮົາກົດຕິດຕາມ, ກົດໄລ, ກົດແຊ.